ຊິຖິ້ມກໍເສຍດາຍ ຊິບາຍກໍຂີ້ດຽດ. ເສື້ອເປັນຂົນ ເສື້ອໂຕໂປດເນາະ ຊິເອົາຖິ້ມກໍເສຍດາຍເດ້. ມື້ນີ້ກໍເລີຍຫາໂຕຊ່ວຍມາ ຂອງ Xiaomi ເອົາໄວ້ຕັດຂົນຊົງເສື້ອ ຫຼືວ່າຜ້າແພເຮົາເປັນຂົນເປັນຫຍັງເປັນຂຸຍຕ່າງໆຊີ້ ມັນເປັນ ເຂົາເຈົ້າຈະໃຫ້ມາອຸປະກອນ ເຂົາຈະມີສາຍສາກ ແລ້ວກໍມີໂຕປັດຂີ້ເຫຍື້ອ ປັດຂົນ ແລ້ວກໍມີອັນນີ້ຄູ່ມືນຳ. ມາລອງກັນເປັນແນວໃດ. ມາເບິ່ງຮູບຮ່າງພາຍນອກກໍຈະປະມານນີ້ ງາມເນາະ ມິນິມໍ ເປັນສີເທົາໆ ອັນນີ້ກໍກ້ຽງໆ. ເຂົາເຈົ້າອອກແບບມາດີເວີຍ ຄິດວ່າພັດລົມນ້ອຍ ບໍ່ແມ່ນເດ້ ໂຕຕັດຂົນນັ້ນ ຂົນເສື້ອ ຂົນຂຸຍອີ່ຫຍັງຕ່າງໆ. ລອງເບິ່ງເນາະ ນີ້ ສຽງກໍຈະປະມານນີ້ ບໍ່ແຮງຫຼາຍ. ໂຕນີ້ແບັດເຕີຣີນີ້ກຸ້ມ 180 ນາທີ ກໍປະມານ 2 ຊົ່ວໂມງກວ່າໆ ຖ້າເຮົາສາກເຕັມນະ. ຄັກຢູ່ເດ້. ລອງຕັດເບິ່ງ ເປັນຈັ່ງໃດ ແລ້ວມັນຊິໄດ້ບໍ່? ກໍຍັງບໍ່ທັນເຄີຍໃຊ້ເນາະ ຫາກເອົາມາລອງໃຊ້ເບິ່ງວ່າມັນຊິເວີກບໍ່. ແຕ່ກໍຄິດວ່າມັນຄືຊິຊ່ວຍໄດ້ລະດັບໜຶ່ງແຫຼະ. ມາລອງເທສເບິ່ງລະບົບມັນເບິ່ງ ເປັນຈັ່ງໃດ. ໂອເຄຢູ່ຫວາ. ເວລາເຮົາເປີດມາຈັ່ງຊີ້ ຖ້າວ່າເຮົາມາແກະຫົວນີ້ ເວລາເຮົາຊິອະນາໄມ ແຕ່ວ່າເຮົາຍັງບໍ່ທັນໄດ້ປິດຫັ້ນນະ ລະບົບມັນຈະປິດອັດຕະໂນມັດໃຫ້ເຮົາ. ເຂົາເຈົ້າປ້ອງກັນໃນເວລາເດັກນ້ອຍຫຍັງຫຼິ້ນ ເອົາມືໄປແຍ່ຫຼິ້ນ ຊິກົດຫຼິ້ນຊີ້ນະ ກໍຖືວ່າໂອເຄເດ້ ປ້ອງກັນໄດ້ດີ. ແລ້ວໃນເວລາເຮົາຊິອະນາໄມ ເຮົາກໍມີແຕ່ແກະແບບນີ້ອອກມາ ແລ້ວກໍເອົາຕົວນີ້ປັດອອກ. ຕົວນີ້ກໍສາມາດແກະອອກໄດ້ນີ້ ອະນາໄມໄດ້. ຟີລແບບປະມານວ່າເຄື່ອງດູດຝຸ່ນອີ່ຫຍັງຫັ້ນນະ ຄ້າຍໆຄືກັນ. ເຫັນບໍ່? ຕັດມື້ກີ້ນີ້ ໂອ້ ຊ່ວຍໄດ້ດີ ເຈົ້າລອງໃຊ້ເບິ່ງເດີ. ໄດ້ດີຢູ່ເດ້ ກໍຖືວ່າໂອເຄເດ້ ປະມານນີ້ເນາະ. ໃຜສົນໃຈສາມາດສັ່ງຈອງໄດ້ເດີ ຕອນນີ້ຍັງບໍ່ທັນມີຂາຍເທື່ອ ເອົາມາທົດລອງໃຊ້ງານຢູ່. ຖ້າວ່າສົນໃຈກໍທັກຫາໄດ້ ກໍບໍ່ແພງດອກ ຢູ່ໄທກໍປະມານ 300 ກວ່າໆ 300 ກວ່າໆ ອີກກໍປະມານ 2-3 ແສນເນາະ ບໍ່ແພງຫຼາຍ ກໍຖືວ່າໃຊ້ໄດ້ຢູ່ ໃຊ້ໄດ້ດີ.